ມາເບິ່ງວິທີການເລັກໆນ້ອຍໆ ໃນການປົດລັອກ FRP ຂອງໂທລະສັບທຸກລຸ້ນທີ່ວ່າເປັນເວີຊັນ 8 ຫຼືເວີຊັນອື່ນໆກໍແລ້ວແຕ່ ທີ່ວ່າບໍ່ສາມາດເປີດ TalkBack ຫຼືວ່າບໍ່ຈຳເປັນຕ້ອງໃຊ້ໄຟລ໌ຄອມບິນ. ໂຕນີ້ວິທີການມີ ໂຕນີ້ເປັນ JC15 ເວີຊັນ 8.1. ໃນເວລາທີ່ເຮົາປົດ ເຮົາຈະໄດ້ໃຊ້ສອງຢ່າງ ສອງເຄື່ອງ ກໍຄືເຄື່ອງນີ້ ເຄື່ອງນີ້ຈະເປັນຕົວສົ່ງຂໍ້ມູນເຂົ້າມາໃນເຄື່ອງນີ້. ເງື່ອນໄຂກໍຄືສອງເຄື່ອງນີ້ຕ້ອງມີເບີໂທ ຄື USB ນີ້ໃຊ້ໃສ່ໄຟລ໌ນະ ເພື່ອເຮັດໃຫ້ມັນໄວຂຶ້ນ ບໍ່ຈຳເປັນຕ້ອງໄປໂຫຼດ ເສຍເວລາ. ໃນສ່ວນນີ້ ລອງເຊື່ອມຕໍ່ Wi-Fi ເບິ່ງ. ເຊື່ອມຕໍ່ Wi-Fi. ເຮີ້ຍ ເນັດຈະເບິດຫວາ ບໍ່ຕາ ເນັດເບິດຫວາ. ວ້າຍ ເນັດຂີ້ ເຈົ້າບໍ່ໄດ້ຕັ້ງ ຮະ? ຍັງບໍ່ໄດ້ຕັ້ງຫວາເມື່ອກີ້? ຈະໄປຮູ້ ຂ້ອຍບໍ່ໄດ້ຈັດການ. ເຊື່ອມຕໍ່ແລ້ວ ໜ້າຈະໄດ້ແລ້ວລະ. ຖ້າມັນຄອນເຟີມ ເຈົ້າກໍເບິ່ງເນັດກັບດາວ ໜຶ່ງ ສອງ ສອງ. ເຊື່ອມຕໍ່ແລ້ວ ມັນບອກເຊື່ອມຕໍ່ລະ ເຊື່ອມຕໍ່ແລ້ວກໍໄປ. ລອງເບິ່ງວ່າມັນຊິໄດ້ບໍ່ ດຽວກໍຮູ້. ໃນສ່ວນນີ້ເນາະ ມັນຈະເປັນ Google Account Lock ໂຕນີ້ເຮົາບໍ່ຮູ້ລະຫັດ ມັນບໍ່ສາມາດໄປໄດ້. ວິທີການກໍຄືແບບນີ້ ເຮົາຈະໃຊ້ແອັບຂອງຈາກໂຕນີ້ສົ່ງຂໍ້ຄວາມເຂົ້າໄປ ໂຕນີ້. ສົ່ງໄປເລີຍນະ. ກົດຕົກລົງ. ຈັກເປີເຊັນລະ ໂທລະສັບນີ້ນະ? 34. 34 ປົກກະຕິ. ລອງຫຼິ້ນເບິ່ງດູ ມັນແບັດລົງແບັດນັ້ນບໍ່?